Have you ever set a life goal that you've never been able to achieve? I have. Ever since getting married, I've never been able to get fit and achieve my ideal body weight. This is the story about how I was finally able to reach this goal here in 2020. ສະບາຍດີທຸກຄົນ, ຂ້ອຍຊື່ກິວ ແວນເດີວອດ ຫຼື ກິວເຂີຍລາວ, ອາຍຸ 45 ປີ ປີນີ້. ຈັກໂລວະ? ລືມປີນີ້ ປີ 2020 ນີ້ນະ ກະເປັນ 15 ເປັນ 16 ໂລ. ດຽວນີ້ເດ ປັດຈຸບັນເດ? 70 ເມື່ອກີ້ນີ້ຊັ່ງນ້ຳໜັກກະ 69. ໂອ້ ມັກແຕ່ເປັນ 6-7 ປີຫັ້ນແຫຼະ ແຂ່ງກັນຈົນ 6-7 ປີ. ເຈົ້າເຄີຍແຂ່ງບໍ່? ແຂ່ງ ແຂ່ງ ແຂ່ງຕອນ ສ່ວນຫຼາຍອາກິວຄົນເຕ້ຍເນາະ ບໍ່ໄດ້ທີໜຶ່ງຈັກເທື່ອ ແຕ່ວ່າໄດ້ເທື່ອໜຶ່ງສອງສາມເທື່ອໄດ້ຢູ່ ແຕ່ວ່າມັນເປັນການແຂ່ງກັນລະດັບ ບໍ່ແມ່ນລະດັບ A ນະ ການແຂ່ງກັນລະດັບ B ໄດ້ທີໜຶ່ງ ວ່າຊັ້ນຊະ. ເຄີຍ ເປັນດົນແລ້ວ ແຕ່ເຄີຍ ສອນຢູ່ເມກາພຸ້ນນະ. ບໍ່ເຄີຍ ບໍ່ເຄີຍສອນຢູ່ລາວນີ້ນະ ຂໍສອນນິດໜຶ່ງ ສອນເບສິກ ສອນໃຫ້ລູກເຮົາເອງ ສອນໜ້ອຍໜຶ່ງໃຫ້ຜູ້ນີ້ຜູ້ນັ້ນຫັ້ນນະ. ກໍຢູທູບກໍມີເນາະ ເຮົາບໍ່ໄດ້ມີເທຣນເນີ ເຮົາກໍເປັນເທຣນເນີເຮົາເອງ ແຕ່ເຮົາກໍໃຊ້ຢູທູບເພື່ອມີແນວຄິດແບບເຮັດແນວໃດ ແບບຢາກເຮັດຕ່າງ ມື້ນີ້ຢາກເຮັດຕ່າງກັນເດ້ ເພາະວ່າເຮົາເຮັດຄືເກົ່າຕະຫຼອດມັນກໍເບື່ອເນາະຫັ້ນນະ. ໂດຍສະເພາະຈັດຊິກແພັກເນາະ ຕອນນີ້ຂ້ອຍຕັ້ງເປົ້າໝາຍໜ້ອຍທີ່ວ່າຢາກເຮັດຊິກແພັກ ເພາະວ່າບໍ່ເຄີຍມີມາກ່ອນນະ. ແລ້ວມີວິດີໂອທີ່ເຮົາເນັ້ນປະມານສອງສາມວິດີໂອແລ້ວ ຂ້ອຍຊິຝາກລິງມາໃຫ້ເດີ. ຕອນນີ້ອາກິວປ່ຽນອັນວິທີກິນເຂົ້າແລ້ວ. ຕະກີ້ກິນອັນນີ້ກິນອັນນັ້ນ ຂໍໂທດຫຼາຍໆເດີ ສະແຕັກອັນນີ້ສະແຕັກອັນນັ້ນ ບາງເທື່ອມັນກໍບໍ່ດີ. ເຮົາຕ້ອງຄິດເລີຍ ອາຫານມັນເປັນກິນເພື່ອພະລັງງານຊື່ໆ ບໍ່ແມ່ນກິນເພື່ອລັກຊະຣີ ກິນເພື່ອ ໂອ້ ເພື່ອມ່ວນ. ເຮົາກິນມ່ວນນິດໜຶ່ງກໍໄດ້ ແຕ່ວ່າເຮົາກິນເພື່ອສຸຂະພາບ ເຮົາຄວນຈະກິນເພື່ອມີພະລັງງານພຽງພໍທີ່ຈະສູ້ຕໍ່ໄດ້ ແລ້ວກໍແລ້ວໄປເນາະ ພີ່ນ້ອງເນາະ. ເພາະວ່າໃນປີນີ້ໄດ້ອາຍຸ 45 ປີ ແລ້ວຂ້ອຍກໍຕັ້ງເປົ້າໝາຍຊິຫຼຸດຄວາມອ້ວນຫຼາຍໆປີແລ້ວ ບໍ່ໄດ້ສຳເລັດຈັກເທື່ອ. ແມ່ນໃຜກໍຢາກຂີ້ຄ້ານ ແຕ່ວ່າເລື່ອງຖ້າເຈົ້າຢາກຕັ້ງເປົ້າໝາຍທີ່ຊິຫຼຸດຄວາມອ້ວນ ບໍ່ຕ້ອງຂີ້ຄ້ານແລ້ວ. ເຈົ້າຕ້ອງຕັ້ງເປົ້າໝາຍທີ່ວ່າເຈົ້າຊິອອກກຳລັງກາຍທຸກມື້ ຫຼືວ່າສີ່ຫ້າມື້ຕໍ່ອາທິດເນາະ ມື້ລະ 30 ນາທີ 45 ນາທີ ຊົ່ວໂມງໜຶ່ງ ກໍແລ້ວແຕ່. ສູ້ຕໍ່ເລີຍເນາະ ແບບຂີ້ຄ້ານກໍຢ່າ ເຈົ້າຕ້ອງບັງຄັບໂຕເຈົ້າເອງ ແຕ່ບໍ່ຕ້ອງບັງຄັບໜັກໆ ບັງຄັບແຕ່ລະໜ້ອຍ ແຕ່ລະໜ້ອຍ ແຕ່ລະໜ້ອຍ ທ້າທາຍໂຕເອງແຕ່ລະໜ້ອຍເອົາ. ເຈົ້າຕ້ອງເຫັນຜົນໃນອະນາຄົດ ເຈົ້າຕ້ອງເຫັນຊິກແພັກໃນອະນາຄົດນະ. ເຈົ້າຕັ້ງເປົ້າໝາຍເຈົ້າຊິໄດ້ຊິກແພັກ ເຈົ້າຊິບໍ່ໄດ້ຊິກແພັກຈັກເທື່ອ ຖ້າໄດ້ຂີ້ຄ້ານ ມີແຕ່ຂີ້ຄ້ານນີ້ເນາະ ຫັ້ນນະ. ໂດຍ ຂອບໃຈຫຼາຍໆທຸກຄົນເດີ ກົດໄລກົດແຊ ບາຍບາຍ ສູ້ໆເດີພີ່ນ້ອງເອີຍ. ຖ້າເຈົ້າມັກວິດີໂອນີ້ ຢ່າລືມກົດ Subscribe ຊ່ອງ YouTube ເຄີຍລາວ Production ໄດ້ເດີ ມັນຈະມີເພງມ່ວນແບບສະໄຕລ໌ຝຣັ່ງຮ້ອງໃຫ້ຟັງ ມັນຈະມີເນື້ອກ່ຽວກັບສອນພາສາອັງກິດ ແນະນຳວິທີການຫຼຸດນ້ຳໜັກ ຫຼຸດຄວາມອ້ວນ ອອກກຳລັງກາຍ ເລື່ອງໂພຊະນາການ ມັນຈະມີຄລິບຕະຫຼົກ ຄລິບທ່ອງທ່ຽວ ຄລິບທຸກຄົນທີ່ສາມາດເບິ່ງໄດ້. ຂໍໃຫ້ທຸກທ່ານໂຊກດີເດີ ບາຍບາຍ.